ອົງກອນຂອງເຈົ້າມີພະນັກງານພົບບັນຫາບໍ່ກ້າເວົ້າຕໍ່ໜ້າມວນຊົນ, ຂຶ້ນນຳສະເໜີກໍບໍ່ເປັນ, ສື່ສານບໍ່ເຂົ້າໃຈກັນ, ເປັນຜູ້ນຳບໍລິຫານຄົນແຕ່ລະແບບກໍບໍ່ໄດ້, ເປັນຜູ້ຈັດການມືໃໝ່ບໍ່ໄດ້ຮັບການຍອມຮັບ, ພະນັກງານເຮັດວຽກຂາດເປົ້າໝາຍ, ຂາດແຮງບັນດານໃຈ, ເຮັດວຽກບໍ່ມີແບບແຜນ. ຖ້າອົງກອນຂອງທ່ານກຳລັງພົບບັນຫາທີ່ກ່າວມານັ້ນ, ໃຫ້ຄິດຫາພວກເຮົາ. ສູນຝຶກທັກສະເນັ້ນຝຶກໃຫ້ຂໍ້ຄິດ, ສ້າງແຮງບັນດານໃຈ, ປັບ mindset ແລ້ວຈຶ່ງໃຫ້ຄວາມຮູ້, ໃຫ້ຫຼັກການ ແລະ ໃຫ້ທິດສະດີ, ຄຽງຄູ່ກັບການຝຶກປະຕິບັດຕົວຈິງ, ລົງມືເຮັດ ແລ້ວຖອດຖອນບົດຮຽນຈາກປະສົບການທີ່ໄດ້ ເພື່ອໄປນຳໃຊ້ໃນຊີວິດຈິງໄດ້. ວິທີການຝຶກຂອງພວກເຮົາແມ່ນເນັ້ນນຳໃຊ້ທິດສະດີຫຼັກການການຮຽນການສອນຂອງຜູ້ໃຫຍ່ ຈາກຄູຝຶກ, ທີມງານວິທະຍາກອນມືອາຊີບທີ່ມີປະສົບການຫຼາຍກວ່າ 25 ປີ ຈາກສາກົນ ແລະ ພາຍໃນປະເທດ. ສູນຝຶກທັກສະຂອງພວກເຮົາເລີ່ມຝຶກອົບຮົມຕັ້ງແຕ່ປີ 2019 ເປັນຕົ້ນມາ ຫຼາຍກວ່າ 100 ອົງກອນ ທັງສາກົນ, ສະຫະປະຊາຊາດ, ເອກະຊົນ ແລະ ພາກລັດ. ຜ່ານການຝຶກອົບຮົມ, ຫາງສຽງເກືອບ 90% ຕອບວ່າຝຶກແລ້ວເຂົ້າໃຈງ່າຍ, ພາສາທີ່ໃຊ້ສຳຜັດເຂົ້າເຖິງຄວາມຮູ້ສຶກ, ຝຶກແລ້ວເອົາໄປນຳໃຊ້ໄດ້ຈິງ. ຊຶ່ງຫົວຂໍ້ທີ່ພວກເຮົາຝຶກປະກອບມີ: ໜຶ່ງ, ການສື່ສານ ແລະ ການເວົ້າຕໍ່ໜ້າມວນຊົນທຸກຮູບແບບ. ສອງ, ການສື່ສານ ແລະ ການເປັນຜູ້ນຳ. ສາມ, ການສື່ສານ ແລະ ການເປັນຜູ້ຈັດການມືໃໝ່. ສີ່, ການສື່ສານ ແລະ ການເປັນພະນັກງານທີ່ດີໃນອົງກອນ. ຫ້າ, ການສື່ສານ ແລະ ການເປັນ HR. ຫົກ, ການສື່ສານ ແລະ ການບໍລິການດ້ວຍຈິດວິນຍານ. ເຈັດ, ການສື່ສານ ແລະ ການອອກແບບວິທີການຝຶກ, ວິທີການສອນແບບຄູຝຶກ. ແປດ, ການສື່ສານ ແລະ ການອອກແບບວິທີການສອນໃຫ້ນັກຮຽນປະທັບໃຈສຳລັບຄູ. ເກົ້າ, ການສື່ສານໃນການສ້າງທີມ ຫຼືວ່າ team building. ແລະ ນອກຈາກນີ້ ພວກເຮົາຍັງສາມາດອອກແບບຫຼັກສູດວິທີການຝຶກເພື່ອແກ້ໄຂບັນຫາຜ່ານການປະເມີນຄວາມຕ້ອງການຂອງອົງກອນຂອງທ່ານໄດ້ອີກດ້ວຍ.